ມື້ນີ້ຈອຍກໍຊິມາຣີວິວເຮັດບໍ່ລ້ຽງປາດຸກຂັ້ນຕອນສຸດທ້າຍໃຫ້ທຸກຄົນເບິ່ງເດີ້. ຄືກໍມີຫຼາຍໆຄົນເລີຍແຫຼະຄອມເມັນມາວ່າ ຈອຍເປັນຫຍັງຈອຍຄືບໍ່ເອົາຕາໜ່າງມາລ້ອມບໍ່ລ້ຽງປາດຸກ ແຕ່ເຈົ້າບໍ່ຢ້ານປາດຸກຊິໜີບໍ່? ແຕ່ວ່າຄອມເມັນແບບນີ້ນະ ຄືແບບມີມາຕະຫຼອດເລີຍ ຕັ້ງແຕ່ຈອຍເລີ່ມເອົາປາດຸກມາລ້ຽງນະ. ຈອຍກໍວ່າ ກໍຕອບເມັນໄປຢູ່ວ່າ ຈອຍຍັງບໍ່ທັນຫາເງິນໄດ້ ຍັງບໍ່ທັນຫາເງິນໄດ້ ຊິໄປຊື້ຕາໜ່າງຂຽວແບບມາລ້ອມແໝ ກໍເລີຍຍັງບໍ່ທັນໄດ້ລ້ອມ. ແຕ່ວ່າກະທຸກໆຄລິບກໍມີຄົນຄອມເມັນຕະຫຼອດ ມື້ນີ້ກໍເລີຍວ່າມາເຮັດຕາມຄອມເມັນໃຫ້ມັນແລ້ວຊະທຸກຄົນ ເພາະວ່າເລີ່ມແບບໄປ ແບບຈອຍເອົາເງິນໄປຫາສັ່ງຊື້ຕາໜ່າງຂຽວ ແລ້ວກໍມາລ້ອມຂັ້ນຕອນສຸດທ້າຍໃຫ້ທຸກຄົນເບິ່ງ ເປັນຈັ່ງໃດເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍຄືຈະມາຣີວິວເຮັດບໍ່ລ້ຽງປາດຸກຂັ້ນຕອນສຸດທ້າຍໃຫ້ທຸກຄົນເບິ່ງເດີ້. ກໍຄືແບບວ່າມີຫຼາຍໆຄົນຄອມເມັນມາບອກໃຫ້ຈອຍ ອັນ ເອົາຕາໜ່າງຂຽວມາລ້ອມບໍ່ປາດຸກແດ່, ແຕ່ກ່ອນໜ້ານີ້ແມ່ນຈອຍຍັງບໍ່ທັນມີເງິນເດີ້ທຸກຄົນ, ເງິນຈອຍຍັງບໍ່ພຽງພໍໃນການສັ່ງຊື້ຕາໜ່າງຂຽວມາລ້ອມບໍ່ປາດຸກ. ແຕ່ຕອນນີ້ແມ່ນຖ້າເງິນເດືອນອອກແລ້ວແບບນີ້ນະ, ເຮົາກໍເລີຍຕ້ອງມາເຮັດຕາມຄຳຂໍເລີຍ, ກໍຄືສັ່ງຕາໜ່າງຂຽວມາ. ຫຼັງຈາກສັ່ງຕາໜ່າງຂຽວໄດ້ມາລຽບຮ້ອຍແລ້ວ, ໄປເອົາມາລຽບຮ້ອຍແລ້ວ, ຕໍ່ມາຈອຍກໍຕ້ອງມາຫາຕັດໄມ້ເພື່ອກຽມຈະໄປລ້ອມເດີ້ທຸກຄົນ. ກໍຄືຈອຍຈະຕ້ອງຕັດເອົາໄມ້ຊາງນ້ອຍ ຫຼື ໄມ້ຊາງໄຜ່ແຫຼະມາລ້ອມໃນການເຮັດບໍ່ລ້ຽງ ອັນ ບໍ່ແມ່ນເຮັດບໍ່, ຄືມາລ້ອມອັນຮົ້ວ ຫຼືວ່າລ້ອມອັນ ເອົາຕາໜ່າງຂຽວມາລ້ອມເພື່ອກັນບໍ່ໃຫ້ປາດຸກໜີອອກ, ບໍ່ໃຫ້ຕົວງູເຂົ້າໄປກິນຕົວປາດຸກແບບນີ້ນະທຸກຄົນ. ກໍຄືຫຼັງຈາກໄດ້ໄມ້ມາແລ້ວ ກໍມາຕັດເປັນທ່ອນ ແລ້ວກໍຈະຝາຍແຫຼມມັນເດີ້, ເຮົາເຮັດເປັນຫຼັກເລີຍທຸກຄົນ. ນີ້ນະ ໄມ້ຊາງອັນທີ່ເອົາມານີ້ ເຮົາຈະຕັດມາເຮັດເປັນຫຼັກເລີຍທຸກຄົນ, ແລ້ວກໍຈະຕ້ອງຝາຍມັນແຫຼມ ເພາະວ່າຈະເອົາໄປເຮັດຫຼັກຄືວ່າແຫຼະ. ຄືຫຼັງຈາກຈອຍໄດ້ໄມ້ເຮົາຝາຍມາລຽບຮ້ອຍແລ້ວ, ຕໍ່ມາຈອຍກໍຄືຈະຕ້ອງແບກເອົາໄປບ່ອນທີ່ຈອຍກຽມລ້ຽງເຮັດບໍ່ທຸກຄົນ. ແຕ່ວ່າຫຼາຍຄົນກໍອາດສົງໄສວ່າເປັນຫຍັງຈອຍຄືເອົາມາບ່ອນນີ້, ເອົາມາບ່ອນນີ້ ເພາະວ່າຢູ່ບ່ອນນີ້ເຮົາບໍ່ຕ້ອງແບກໄປທາງລຸ່ມ ມັນງ່າຍທຸກຄົນ, ຖິ້ມໄປເລີຍ. ກໍຄືແບບນີ້ແຫຼະນີ້ ເຮົາຖິ້ມໄປມັນກໍຮອດບໍ່ບ່ອນທີ່ເຮົາລ້ຽງກົບເລີຍນະ, ບໍ່ແມ່ນ ບ່ອນເຮົາລ້ຽງປາດຸກເລີຍນະທຸກຄົນ. ຄືມັນສະບາຍຢູ່ນີ້ແບບນີ້ນະ, ເຮົາຖິ້ມໄປຮອດເລີຍ ຮອດກາງນາ. ຫຼັງຈາກມາຮອດກາງນາແລ້ວປຶບ ຕໍ່ມາຈອຍກໍຕ້ອງກຽມຂຸດອັນເປັນຮ່ອງກ່ອນເດີ້ທຸກຄົນ. ເຮົາກໍຂຸດເປັນຮ່ອງເພື່ອຈະຝັງຕາໜ່າງຂຽວເດີ້, ເພາະວ່າຈອຍເຫັນເຂົາເຈົ້າເຮັດສ່ວນຫຼາຍເຂົາຕ້ອງຂຸດເປັນຮ່ອງຈັ່ງຊີ້ນະ, ເຮົາຝັງຕາໜ່າງຂຽວ. ຄັນເຮົາບໍ່ຂຸດເປັນຮ່ອງ ເວລາເຮົາຝັງຕາໜ່າງຂຽວແລ້ວມັນຈະບໍ່ຢູ່ ແລ້ວຕົວປາມັນກໍຊິສາມາດບົ້ນອອກໄດ້. ສົມມຸດເຮົາລ້ຽງກົບ ກົບມັນກໍຊິອອກໄດ້. ເພາະສະນັ້ນເຮົາຕ້ອງຝັງດິນໄປປະມານສັກ ຈັ່ງໃດວະທຸກຄົນ ຈະກະປະມານໃດດີວະ? ກະປະມານນິ້ວມືນີ້ນະທຸກຄົນ, ສຸດນິ້ວມືຄວາມເລິກຂອງມັນນະ. ເພາະວ່າຄັນເຮົາຂຸດໄດ້ເລິກກວ່ານັ້ນກໍດີ, ແຕ່ວ່າຈອຍແມ່ນຂຸດບໍ່ໄດ້ ເພາະວ່າມັນມີກ້ອນຫີນນະທຸກຄົນ. ຈອຍກໍຂຸດເອົາປະມານຖ້ວມນິ້ວມືນີ້ແຫຼະ, ແລ້ວຈອຍກໍຈະມາຝັງແບບນີ້ນະທຸກຄົນ. ຈອຍຂຸດເປັນຮ່ອງໄປຈົນສຸດ, ແຕ່ຫຼັງຈາກຂຸດເປັນຮ່ອງສຸດແລ້ວ ຕໍ່ມາຈອຍກໍຕ້ອງມາຝັງຫຼັກເດີ້ທຸກຄົນ. ເຮົາຈະຕ້ອງກຽມເອົາຫຼັກມາຝັງ, ກໍຄືຈະເອົາຫຼັກມາຝັງກ່ອນ ເພາະວ່າເຮົາຈະເອົາຫຼັກຝັງເພື່ອເຮົາມັດຕາໜ່າງໃສ່ໃຫ້ມັນປຸກຊື່ຂຶ້ນແບບນີ້ນະທຸກຄົນ. ເພາະວ່າມັນເປັນຕາໜ່າງຢາງຢູ່ແລ້ວນະ, ມັນບໍ່ແມ່ນເຫຼັກ, ແຕ່ມັນຈະບໍ່ຊື່ໄດ້ ຄັນເຮົາບໍ່ເອົາໄມ້ມາເຮັດຫຼັກໃຫ້ມັນແບບນີ້ນະ. ເຮົາກໍຄືຈະຕ້ອງເຮັດຫຼັກກ່ອນ. ຫຼັງຈາກທີ່ເຮົາຝັງຫຼັກໄປດົນສັກພັກໜຶ່ງກໍຄືແລ້ວລະທຸກຄົນ. ແຕ່ວ່າຫຼາຍຄົນກໍອາດສົງໄສວ່າເປັນຫຍັງຈອຍຄືບໍ່ເອົາມັນສຸດເລີຍ ຂຸດຮ່ອງ. ກໍຄືທຸກຄົນ ເຫຼັກໂສກທີ່ຈອຍຂຸດຮ່ອງມັນຫັກພໍດີ ຈອຍກໍເລີຍບໍ່ແລ້ວເດ້ມື້ນີ້. ແຕ່ວ່າອີກຢ່າງໜຶ່ງກໍຄືໃກ້ຊິຄ່ຳແລ້ວ, ແຕ່ວ່າຈອຍເຮັດມື້ນີ້ກໍອາດຈະບໍ່ແລ້ວ, ແຕ່ວ່າບໍ່ແລ້ວກໍຢ່າ, ແຕ່ວ່າອາດຈະເປັນຄລິບສຸດທ້າຍສຳລັບການເຮັດ. ມື້ອື່ນຈອຍກໍຊິເຮັດຕໍ່, ອາດຈະບໍ່ໄດ້ຖ່າຍຄລິບເດ້ທຸກຄົນມື້ອື່ນນະ. ແຕ່ວ່າມື້ນີ້ຈອຍກໍຄືຈະເຮັດແຕ່ຂັ້ນຕອນສ່ຳນີ້ເອົາທຸກຄົນ, ຈະເຮັດແບບໃຫ້ທຸກຄົນເບິ່ງວ່າຈອຍເຮັດຖືກບໍ່. ຜູ້ໃດເບິ່ງວິທີເຮັດຂອງຈອຍແລ້ວຖືກຫຼືບໍ່ຖືກ ກໍສາມາດຄອມເມັນບອກຈອຍໄດ້ເດີ້ທຸກຄົນ, ເພື່ອວ່າຈອຍເຮັດບໍ່ຖືກ ຈອຍກໍຊິໄດ້ປັບປຸງໃໝ່ຕອນທີ່ມັນຍັງບໍ່ແລ້ວ. ຄັນມັນແລ້ວແລ້ວຊິປັບປຸງຄືນນີ້ ຈອຍກໍອາດຈະບໍ່ປັບປຸງແລ້ວ ເພາະວ່າຄັນມັນແລ້ວແລ້ວນະ. ອັນນີ້ຍັງບໍ່ເຮັດແລ້ວນະ, ຢາກໃຫ້ທຸກຄົນເບິ່ງນຳວ່າຈອຍເຮັດຖືກບໍ່ແບບນີ້ນະທຸກຄົນ. ຄືຫຼັງຈາກເຮົາອັນເອົາມາແລ້ວ ກໍຄືຈະຕ້ອງ ເຮົາເອົາຕາໜ່າງມາໃສ່ແລ້ວ ກໍຈະຕ້ອງເອົາຂີ້ດິນຖົມເດີ້ທຸກຄົນ. ເຮົາຈະຖົມໄປຕາມຮ່ອງທີ່ເຮົາເອົາອັນຂຸດໄປກ່ອນໜ້ານີ້ນະ. ແລ້ວສ່ວນທາງເທິງເຮົາກໍຊິເອົາສາຍເຊືອກມັດ, ແຕ່ວ່າມັດ ຈອຍກໍຍັງມັດບໍ່ແໜ້ນເທື່ອ ເພາະວ່າສາຍເຊືອກທີ່ຈອຍມັດທາງເທິງຍັງບໍ່ພຽງພໍເທື່ອເດີ້ທຸກຄົນ. ຈອຍຍັງຊິໄດ້ໄປຫາຊອກອັນເຊືອກ ຫຼືວ່າສາຍເອັນອີ່ຫຍັງມາມັດ, ແລ້ວຈອຍກໍຊິຫ້ອຍໆໄປຕາມສາຍໃຫ້ມັນກ່ຽວໄປອີ່ຫຍັງປະມານນີ້ນະທຸກຄົນ. ຕອນນີ້ແມ່ນເຮົາຈະເຮັດແບບພຽງຄ່າວໆກ່ອນມື້ນີ້ ເພາະວ່າເຮົາມັນຈະມືດແລ້ວ ເຮົາບໍ່ທັນແລ້ວນີ້ນະ. ມື້ອື່ນເຮົາຈັ່ງຊິມາຕໍ່ແບບນີ້. ສຳລັບຄລິບອັນມື້ນີ້ກໍຄືຈອຍຊິໄດ້ຂໍຈົບແຄ່ນີ້ເດີ້ທຸກຄົນ. ແລ້ວຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລກົດແຊຈອຍເດີ້ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບມື້ນີ້ກໍຊິໄດ້ຂໍຈົບສ່ຳນີ້, ມື້ອື່ນຈອຍຈັ່ງຊິມາຕໍ່ໃໝ່, ແຕ່ວ່າຈອຍຊິບໍ່ໄດ້ຖ່າຍຄລິບ, ອັນນີ້ກໍເປັນຄລິບອັນສຸດສ່ຳນີ້ແຫຼະທຸກຄົນ. ແລ້ວຜູ້ໃດເບິ່ງແບບນີ້ ຈອຍເຮັດຖືກ ຫຼືວ່າບໍ່ຖືກ ກໍສາມາດຄອມເມັນບອກຈອຍໄດ້ເດີ ເພາະວ່າຈອຍກໍບໍ່ເຄີຍມີປະສົບການລ້ຽງມາກ່ອນ ນີ້ເຮັດຄັ້ງແລກນະທຸກຄົນ. ແລ້ວສຳລັບຄລິບນີ້ກໍຈົບສ່ຳນີ້ແທ້ໆແລ້ວ ແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ.